ຄ່ອຍໄປຄ່ອຍມາພີ່ນ້ອງເອີຍ ເພາະວ່າຢ້ານຄົນແລ່ນລົດໄວນະ ຈຸດນີ້ນະ. ໝູ່ບ້ານ ຫຼືວ່າວິຖີການດຳລົງຊີວິດຂອງພໍ່ແມ່ປະຊາຊົນທີ່ຢູ່ ຮອດພຸ້ນແຫຼະ ໄປມະຫາໄຊ ຊອດຊາຍແດນລາວຫວຽດ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາພີ່ນ້ອງ. ພົບກັນເຊັ່ນເກົ່າເຊັ່ນເຄີຍ ມື້ນີ້ຂ້າພະເຈົ້າຈະນຳພາທ່ານຜູ້ຊົມໄປຮັບຊົມບັນຍາກາດໃນຍາມຫົວແລງ ຢູ່ນີ້ແຫຼະ ຂອບເຂດບ້ານຊຽງແຫວນນີ້. ຕອນນີ້ຂ້າພະເຈົ້າຢູ່ປ້າຍບ້ານຊຽງແຫວນແລ້ວນີ້ ຈະເດີນທາງໄປພຸ້ນ ເລາະຈົນຮອດບ້ານຖ້ຳພີ່ນ້ອງ. ກໍຖືວ່າມື້ນີ້ກໍເປັນວັນທີ 7 ເດືອນ 6 ປີ 2026 ຕອນນີ້ກໍເວລາ 16 ໂມງ ເກືອບ 50 ນາທີ ຫຼືວ່າ 5 ໂມງຍາງລະ ຍາມຄ້າຍຄ່ຳຍາມແລງ ກໍຈະພາທ່ານຜູ້ຊົມມາເບິ່ງວິຖີການດຳລົງຊີວິດໃນນີ້ ກໍຖືວ່າເປັນບ້ານທີ່ຢູ່ລຽບຕາມຜາ ແລະກໍເຮັດໄຮ່ເຮັດນານັ້ນເອງພີ່ນ້ອງ. ນີ້ຈະເດີນທາງໄປເລີຍພີ່ນ້ອງເອີຍ. ຂອບເຂດນີ້ກໍຈະເປັນບ້ານຊຽງແຫວນທີ່ຂຶ້ນກັບເມືອງທ່າແຂກ ແຂວງຄຳມ່ວນ. ແຕ່ວ່າເສັ້ນທາງນີ້ດີເດ້ພີ່ນ້ອງ ຕໍ່ຈາກບ້ານຊຽງແຫວນໄປພຸ້ນລະ ຈົນຮອດບ້ານຖ້ຳ ບ້ານຖ້ຳ. ນີ້ກໍໄດ້ເດີນທາງອອກຈາກນີ້ ມາສັງເກດເລື່ອງໝູ່ບ້ານນີ້ ເຫັນບໍ່ ກໍຈະມີຜູ້ຄົນ ສ່ວນຫຼາຍກໍແມ່ນເຮັດອາຊີບ ມັນເຮັດນາ ເຮືອນກໍຢູ່ເປັນແບບກະແຈກກະຈາຍ ແລ້ວກໍລຽບຕາມເສັ້ນທາງນີ້ ກໍຖືວ່າໂຊກດີເດ້ພີ່ນ້ອງ. ເພິ່ນເປັນເຮັດທາງຍາງມາເດ້ ເຮັດທາງຍາງມາຮອດ ໄປມາໄດ້ສະດວກ ຖືວ່າທາງບໍ່ເປັນຂີ້ຝຸ່ນຂີ້ຕົມ. ໂອ້ ໂຄ້ງອີກຢູ່ນີ້ ໂຄ້ງ ໂຄ້ງ ເບື້ອງຊ້າຍເບື້ອງຂວານີ້ ສຸມໄຜ່ພີ່ນ້ອງເອີຍ ເປັນສຸມໄຜ່ສອງຟາກທາງ ເບື້ອງຊ້າຍ ແລະ ເບື້ອງຂວາ ເປັນທາງໂຄ້ງຊິກແຊັກ ຖືວ່າອາກາດເຢັນ ສຽງຈັກຈັ່ນຮ້ອງຍ່ອງແຍ່ງຍ່ອງແຍ່ງ. ຄ່ອຍໄປຄ່ອຍມາພີ່ນ້ອງເອີຍ ເພາະວ່າຢ້ານຄົນແລ່ນລົດໄວນະ ຈຸດນີ້ນະ. ໂອ້ ເຂົ້າມາປ່າມາດົງ ບາດນີ້ເປັນທາງຍາງເຂົ້າມາກໍສຸດຍອດເລີຍ. ນີ້ເຮືອນຄົນກໍຢູ່ເປັນຈຸດເປັນບ່ອນ ຕາມຈຸດຕາມຫຍັງນີ້ ສັງເກດ ດົນໆກໍຈະສວນລົດເທື່ອໜຶ່ງພີ່ນ້ອງ ບາງຄົນກໍເຫັນກ້ອງແລ້ວຍົກມືໃສ່. ຄ່ອຍໄປຄ່ອຍມາ ເປັນຈຸດ ບາງຫຼັງເຮືອນຢູ່ເປັນຈຸດເປັນບ່ອນ ອ້ອມຮອບດ້ວຍ. ຍາມນີ້ກໍບໍ່ອຶດໜໍ່ໄມ້ເດ້ພີ່ນ້ອງ. ຖ້າວ່າໄປຫານີ້ໄດ້ໂລດເດ້ນີ້ ເຂົາຈະມີໜໍ່ໄມ້ປົກຂຶ້ນແລ້ວນີ້ ກິນແຕ່ແກງໜໍ່ແຫຼະຍາມນີ້ພີ່ນ້ອງເອີຍ. ໂອ້ ຖືວ່າທົ່ງໄຮ່ທົ່ງນາເພິ່ນກໍເລີ່ມແລ້ວເດ້. ເຂດນີ້ຍັງບໍ່ທັນໄດ້ໄຖຊ້ຳເນາະ ຍັງບໍ່ທັນໄດ້ໄຖນາ. ອີກບຶດໜຶ່ງເພິ່ນກໍໄຖແລ້ວນີ້ ອາໄສຝົນຕົກມາ ນາບໍ່ທັນມີນ້ຳ. ຄືວ່າອາກາດເຢັນດີພີ່ນ້ອງ. ພຸ້ນຈະມີພູຜານະ ເຕັມເລີຍ ເບື້ອງນັ້ນ ເຮືອນຢູ່ລຽບແຄມຜາ. ທີ່ຈິງແລ້ວກໍຈະມີຫຼາຍຖ້ຳຢູ່ດອກພີ່ນ້ອງ ຖ້າວ່າເຂົ້າໄປສຳຫຼວດໃນໃນແທ້ ແຕ່ວ່າໂດຍລວມແລ້ວຢູ່ແຖວອ້ອມແອ້ມນີ້ກໍ ສະຖານທີ່ທ່ອງທ່ຽວນີ້ກໍຖືວ່າສວຍງາມແລ້ວແຫຼະ. ຖ້າໄປຂຸດຄົ້ນສະຖານທີ່ອື່ນໆ ເປັນເຮັດ ຈັດເປັນແຫຼ່ງທ່ອງທ່ຽວ ກໍຖືວ່າສຸດຍອດເລີຍ ຢູ່ທາງແຂວງຄຳມ່ວນ. ນີ້ສັງເກດເຮືອນພໍ່ແມ່ປະຊາຊົນພີ່ນ້ອງ ກໍຢູ່ຕາມແຄມທາງ ກໍຊິເປັນສີມິດໆເດ້ ເພາະວ່າຍາມເຮັດນານີ້ພີ່ນ້ອງ ບາງຄົນກໍໄປເຮັດນາ ເຮັດນາ ເຮັດໄຮ່ ເຮັດສວນ ປູກຝັງລ້ຽງສັດ. ມີງົວນີ້ພີ່ນ້ອງ ຄ່ອຍໄປຄ່ອຍມາເດ້ ແບ້ແບ້ນີ້ ນ້ອຍ ມັນຮ້ອງຫາແມ່ມັນ ຮ້ອງຫາແມ່ມັນ. ນີ້ພີ່ນ້ອງ ນີ້ທາງເບື້ອງຊ້າຍມືນີ້ກໍຈະເປັນທົ່ງນານີ້ ເພິ່ນກໍບາງຕອນເພິ່ນກໍໄຖ ໄຖເປັນທີ່ຮຽບຮ້ອຍນີ້. ອີກບໍ່ພໍເທົ່າໃດມື້ຂ້າງໜ້ານີ້ມານີ້ ເພິ່ນດຳນາແລ້ວເດີ ເຂົ້າຂຽວງາມ ມາເບິ່ງ. ນີ້ນອກຈາກນັ້ນແລ້ວກໍຈະມີຜູ້ຄົນມາຂາຍສັງຂາຍຢູ່ໃນຕາມຈຸດນີ້ ນີ້ຈະເປັນຈຸດເປັນບ່ອນທີ່ວ່າເພິ່ນນັ່ງຊຸມກັນຂອງບ້ານນະພີ່ນ້ອງ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາໄດ້ທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມຕໍ່ໄປ. ທີ່ໂທແມ່ນຫຍັງລະບາດນີ້? ພຸ້ນ ໂອ້ ນີ້ແຫຼະບ່ອນວິຖີຊີວິດຂອງບ້ານນອກພີ່ນ້ອງເອີຍ ເຂດຊານເມືອງນີ້. ມ່ວນແທ້ໆເດ້ ມັນຕັ້ງເປັນຈຸດເປັນກຸ່ມເປັນກ້ອນ. ວັດສີຊົມຊື່ນເດ້ລູກ ຮະ. ກໍຖືວ່າຂອບເຂດນີ້ຍັງເປັນບ້ານຊຽງແຫວນພີ່ນ້ອງ ຍັງເປັນບ້ານຊຽງແຫວນຕໍ່ໄປເລື້ອຍໆພີ່ນ້ອງ ຈົນຮອດພຸ້ນແຫຼະ ບ້ານຖ້ຳພີ່ນ້ອງ ຈະເປັນແບບໃດພີ່ນ້ອງ ໄປເລື້ອຍໆ ໃນຍາມຄ່ຳໆຍາມແລງ ໃຊ້ເວລາວ່າງໆພີ່ນ້ອງ. ໂອ້ ຄັກໆໆໆ ພຸ້ນ ຍັງມີບາງຄົນກໍຍັງໄຖນາຢູ່ເດ້ລູກ ບໍ່ ໄຖນາຢູ່ ເດ້ ບ້ານຊຽງແຫວນ ບ້ານວັດທະນະທຳ. ຖືວ່າບ້ານຊຽງແຫວນນີ້ເປັນໜຶ່ງບ້ານທີ່ວ່າຍາວພໍສົມຄວນພີ່ນ້ອງ ລຽບຕາມຜາມາເລີຍ. ເດີນທາງໄປເລື້ອຍໆພີ່ນ້ອງ ຕໍ່ໄປກໍຈະເປັນຂອບເຂດບ້ານຖ້ຳ ບ້ານທີ່ມີຊ້າງຫັ້ນນະ ບ້ານທັບຊ້າງ. ຍັງໄຖຮອບໜຶ່ງ ພາຍຫຼັງທີ່ວ່າກ້າໄດ້ເປັນດຳແລ້ວ ເພິ່ນກໍຈະໄຖອີກຮອບສອງ ປົກແລ້ວກໍລວດລະດຳເລີຍເດ້ພີ່ນ້ອງ. ນີ້ແບບຊີ້ ເພິ່ນໄຖແລ້ວຮອບໜຶ່ງລະ ຖ້າວ່າກ້າຮອດຍາມດຳແລ້ວກໍໄຖປີ້ນອີກບາດໜຶ່ງ. ນີ້ກໍຖືວ່າສຸດເຂດບ້ານຊຽງແຫວນ ສຸດເຂດບ້ານຊຽງແຫວນແລ້ວພີ່ນ້ອງ. ຕໍ່ໄປກໍຈະເປັນຊິແມ່ນບ້ານຖ້ຳແລ້ວບາດນີ້ ໄປ ຄ່ອຍໄປພີ່ນ້ອງ. ໂອ້ ໄດ້ອາກາດເຢັນໆເລີຍພີ່ນ້ອງເອີຍ. ວັນທີ 7 ເດືອນ 6 ປີ 2026 ພີ່ນ້ອງ ຄ້າຍຄ່ຳລົງແລງທີ່ທ່າແຂກ ແຂວງຄຳມ່ວນ. ນີ້ຈະມີເດັກນ້ອຍມາຫຼິ້ນຢູ່ຕາມຈຸດແຄມທາງ. ໂອ້ ຮອດບ້ານຖ້ຳແລ້ວພີ່ນ້ອງເອີຍ. ອອກຈາກນີ້ໄປຈະເປັນບ້ານຖ້ຳ ນີ້ປ້າຍບ້ານຖ້ຳ. ຖືວ່າເປັນທາງຍ່າງມາຈົນຮອດພີ້ເດ້ ບ້ານຖ້ຳ ແລ້ວສອດໄປໃສ່ທາງໝາຍເລກ 12 ພຸ້ນແຫຼະ. ຈະພາທ່ານຜູ້ຊົມອອກໄປເລື້ອຍໆ ພີ່ນ້ອງ ຈົນຮອດທາງໝາຍເລກ 12 ທ່າແຂກ ຊາຍແດນຫວຽດນາມ ຫຼືວ່າຊາຍແດນນາເພົ້າ ລາວບາວ ບໍ່ແມ່ນນາເພົ້າ ລາວບາວ. ຖືວ່າປຸກເຮືອນຢູ່ຕາມນີ້ນະ ມີຕົ້ນໄມ້ອ້ອມຮອບເລີຍ ຖືວ່າອາກາດກໍເຢັນດີພີ່ນ້ອງ ເຢັນດີ. ໃນສ່ວນເບື້ອງກົງກັນຂ້າມ ໃນສ່ວນເບື້ອງຂວາມືນີ້ເຫັນບໍ່ ຈະມີຜາ ເປັນຜານະພີ່ນ້ອງ. ພຸ້ນ ໂອ້ ຈຸດນີ້ຄືຊິເປັນຖ້ຳ ຫຼືເປັນຮູຈົງປ່ອງນະ. ເດ້ ໃຜ ບໍ່ຮູ້ແລ້ວເນາະ ບໍ່ມີໃຜຂຶ້ນໄປເບິ່ງເລີຍ. ຂຶ້ນໄປເບິ່ງຈະເປັນແບບໃດ. ນີ້ ຖ້າມີນັກສຳຫຼວດພີ່ນ້ອງ ຂີ່ຍົນແລ້ວຢ່ອນລົງໄປຫັ້ນ ແລ້ວວ່າເບິ່ງນີ້ຄັກເດ້ນີ້ພີ່ນ້ອງເອີຍ. ນີ້ກໍບໍ່ຮູ້ວ່າຊິເປັນຖ້ຳບໍ່ ຫຼືວ່າໄດ້ເປັນຮູຈົງໂປ່ງຢູ່ເທິງພຸ້ນນີ້ ບໍ່ສັງເກດ. ເນາະ ຕັນບໍ່. ກໍຖືວ່າມີ ນີ້ ມີງົວພີ່ນ້ອງ ຍ່າງຄ່ຳໆ ເລີຍ ເປັນແບບຊີ້ແຫຼະ ງົວ ສວຍງາມ. ພາຍຫຼັງເຮັດນາແລ້ວນີ້ ທາງເບື້ອງທາງຫຼັງ ເບື້ອງນີ້ຈະເປັນເຮັດນາ. ໂອ້ ຖືວ່າ ນີ້ຍັງມີຮ້ານຂາຍເຄື່ອງ ບາງຄອບຄົວເພິ່ນກໍຂາຍເຄື່ອງໄປນຳ ເຮັດໄຮ່ເຮັດນາໄປນຳ. ຂອບເຂດບ້ານນີ້ເຊັ່ນກັນພີ່ນ້ອງ ຮີດຄອງປະເພນີກໍໄດ້ ຫຼັກໆກໍແມ່ນຖືສາສະໜາພຸດ ເຮັດຮີດ 12 ຄອງ 14 ເຮັດງານບຸນງານທານກໍຈັດຂຶ້ນ ກິນແບບມ່ວນຊື່ນແທ້ໆເດ້. ຖືວ່າມາຮອດຈຸດນີ້ກໍຈະເປັນ ຄືຊິແມ່ນຂອບເຂດໃຈກາງບ້ານໃຫຍ່ຂອງເພິ່ນແລ້ວພີ່ນ້ອງ ເປັນບ້ານຖ້ຳເອງ ເປັນບ້ານຖ້ຳ ເປັນໃຈກາງບ້ານ ເປັນທີ່ຮຽບຮ້ອຍນີ້. ໂອ້ ຖືວ່າຄ່ອຍໄປຄ່ອຍມາພີ່ນ້ອງ. ນີ້ ຈຸດນີ້ກໍຈະເປັນວັດ ວັດບ້ານຖ້ຳເນາະ ວັດບ້ານຖ້ຳທີ່ວ່າທີມງານຊ່ອງສະຫວັນບ້ານນາກໍໄດ້ອັບເດດໄປເທື່ອໜຶ່ງລະ. ໃນຄລິບວິດີໂອນີ້ກໍບໍ່ໄດ້ມີຫຍັງຫຼາຍພີ່ນ້ອງ ມີແຕ່ພຽງພາທ່ານຜູ້ຊົມມາເລາະ ເລາະໝູ່ບ້ານ ຫຼືວ່າວິຖີການດຳລົງຊີວິດຂອງພໍ່ແມ່ປະຊາຊົນທີ່ຢູ່ໃນເຂດຊານເມືອງ ຫຼືວ່າຊານເມືອງທ່າແຂກ ແຂວງຄຳມ່ວນນັ້ນແຫຼະ ກໍຄືບ້ານຖ້ຳບ້ານຕານ. ທີ່ຈິງແລ້ວບ້ານນີ້ນີ້ມີສະຖານທີ່ທ່ອງທ່ຽວຫຼາຍເດ້ພີ່ນ້ອງ ໂດຍສະເພາະເປັນຖ້ຳ ຖ້ຳຊ້າງອື່ນໆນະ. ເຖິງວ່າຈະບໍ່ມີຖ້ຳ ກໍເຮົາມາເບິ່ງຢູ່ໃນພູຜາທີ່ຢູ່ທຳເບື້ອງຫຼັງວັດນີ້ກໍສວຍງາມແຫຼະ. ບໍ່ວ່າແຕ່ງານ ແຕ່ວ່າມາຊົມຜາ ໂອ້ ແມ່ນບໍ່ລູກ? ທາງເບື້ອງໜ້າກໍຈະເປັນທາງເຂົ້າຖ້ຳຊ້າງ ນີ້ ຈຸດນີ້ພີ່ນ້ອງ ກໍຈະເປັນຖ້ຳຊ້າງນີ້ ເຂົ້າໄປ 200 ແມັດ. ໂອ້ ນີ້ ແຕ່ຂ້າພະເຈົ້າຈະບໍ່ເຂົ້າພີ່ນ້ອງ ເພາະວ່າເຄີຍໄດ້ອັບເດດ ໄດ້ເຂົ້າຫຼາຍເທື່ອແລ້ວ ກໍເລີຍວ່າຈະບໍ່ເຂົ້າ. ນີ້ເຂົ້າໄປນີ້ເປັນຖ້ຳຊ້າງເດ້ພີ່ນ້ອງເດີ. ນີ້ເຂົ້າໄປນີ້ກໍຈະເປັນຖ້ຳຊ້າງພີ່ນ້ອງ ທີ່ມີຊື່ສຽງໂດ່ງດັງ. ເຂົ້າໄປໃນພຸ້ນພີ່ນ້ອງ ຄ່າປີ້ກໍ 10,000 ກີບເຂົ້າໄປເລີຍ ແຕ່ວ່າຈະບໍ່ເຂົ້າຊຸດນີ້. ກໍຖືວ່າ FC ທຸກຄົນທີ່ຢາກເຫັນຖ້ຳຊ້າງນີ້ກໍສາມາດເບິ່ງຍ້ອນຫຼັງໄດ້ທີ່ທີມງານຊ່ອງສະຫວັນບັນນາກໍໄດ້ອັບເດດໃສ່ໃນຊ່ອງນີ້ເປັນທີ່ຮຽບຮ້ອຍພີ່ນ້ອງ. ກໍຖືວ່າສາມາດເບິ່ງທີ່ສະແດງເຫັນຮູບຕົວໄອທີ່ໂຊຢູ່ທາງເບື້ອງເທິງຂວາມືຕອນນີ້ ກໍສາມາດກົດເຂົ້າລິງນີ້ໄປຮັບຊົມຍ້ອນຫຼັງໄດ້ເດີພີ່ນ້ອງ ຖ້ຳຊ້າງ. ກໍຕອນນີ້ໄດ້ມາຮອດສຸດໃກ້ຂອບເຂດຈະວິດບ້ານ ບ້ານໃຫຍ່ໆຂອງບ້ານຖ້ຳ. ທີ່ຈິງແລ້ວບ້ານຖ້ຳນີ້ພີ່ນ້ອງ ພຸ້ນເດ້ ຍັງຍາວຢຽດໄປຕາມເສັ້ນທາງເລກທີ 12 ເກືອບຮອດທ່າຝຣັ່ງພຸ້ນເດ້ພີ່ນ້ອງ ເກືອບຮອດທ່າຝຣັ່ງພຸ້ນແຫຼະ ຕົງຊາຍແດນຕິດກັບບ້ານອີ່ຫຍັງ ບ້ານຊຽງລຽບບໍ່ ບ້ານກວນພະວັງພຸ້ນນະ. ບ້ານນີ້ກໍຍາວພໍສົມຄວນເດ້ ບ້ານຖ້ຳ. ໂອ້ ນີ້ເພິ່ນໄຖນາ ລາດນາ ນີ້ກຽມດຳນາແລ້ວ. ໃນຈຸດນີ້ບາງນາບາງຕອນ ບາງໄຮ່ບາງຕອນເພິ່ນກໍດຳນາເປັນທີ່ຮຽບຮ້ອຍພີ່ນ້ອງ. ນີ້ ຂຽວງາມ. ພຸ້ນ ເບິ່ງນີ້ເຊັ່ນກັນ ເພິ່ນໄຖຮອບໜຶ່ງ ອີກຮອບທີສອງ ໄຖປີ້ນບາດໜຶ່ງກໍຖືວ່າດຳນາໄດ້. ເຮົາອອກໄປນີ້ກໍຈະໄປສຸດເສັ້ນທາງໝາຍເລກ 42 ທີ່ອອກຈາກທ່າແຂກໄປຫາຊາຍແດນຫວຽດນາມ ຊາຍແດນລາວບາວ. ໃນເມື່ອກ່ອນຫັ້ນ ທາງນີ້ເປັນທາງດິນແດງເດ້ພີ່ນ້ອງ ແຕ່ວ່າທາງເສັ້ນນີ້ເພິ່ນກໍໄດ້ປູຢາງມາໄດ້ຫຼາຍປີແລ້ວແຫຼະ ບໍ່ແມ່ນ 4-5 ປີແລ້ວບໍ່ ປະມານນີ້ພີ່ນ້ອງ. ຂ້າພະເຈົ້າເອງກໍບໍ່ໄດ້ຈື່ຕອນນັ້ນ ທີ່ວ່າເພິ່ນໄດ້ເຮັດມາ ເມື່ອກ່ອນເປັນທາງດິນແດງ ແຕ່ວ່າມາຮອດປັດຈຸບັນຖືວ່າໄປມາໄດ້ສະດວກແລ້ວ. ພາບມຸມນີ້ສວຍງາມເນາະພີ່ນ້ອງ. ພຸ້ນ ທຳມະຊາດບ້ານເຮົາພີ່ນ້ອງ ຂີ່ລົດລົມຊົມວິວ. ວັນນີ້ກໍຈະເດີນທາງ ຄ່ອຍເບິ່ງຄ່ອຍຊົມແບບຊີ້ນະຮະ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປພີ່ນ້ອງ. ໂອ້ ຊິບໍ່ໄດ້ມາເລາະຈ້າງດຳນາບໍ່? ມື້ໜຶ່ງເທົ່າໃດວະເພິ່ນຈ້າງນີ້? ເລາະຈ້າງດຳນານີ້ ມື້ໜຶ່ງເທົ່າໃດວະ? ໄປເປັນມື້ ດຳນານີ້. ນີ້ ຈະຮອດເສັ້ນທາງ ໄປເລື້ອຍໆ ພີ່ນ້ອງ. ກະຖືວ່າ ໂອ້ ພາທ່ານຜູ້ຊົມເລາະຂອບເຂດບ້ານຖ້ຳພີ່ນ້ອງເອີຍ ຈາກຊຽງແຫວນຈະຮອດບ້ານຖ້ຳນີ້ ສີ່ແຍກນີ້ພີ່ນ້ອງ. ກັບໄປເບື້ອງຊ້າຍນີ້ກໍຈະໄປຮອດພຸ້ນໄດ໋ ບ່ອນມາຕົ້ນວິດີໂອພຸ້ນ ບ່ອນສີ່ແຍກ ບ່ອນເປັນທາງຢາງພຸ້ນ ໄປຊື່ກໍຮອດທາງເລກ 12 ໄປຮອດແຖວບ້ານຕານ. ນີ້ລ້ຽວຂວາໄປນີ້ກໍຈະເປັນຮອດທາງ 12B ເຊັ່ນກັນ ເປັນບ້ານຖ້ຳ ເຂດບ້ານຖ້ຳຄືກັນ. ໄປທາງນີ້ ໄປເບິ່ງເສັ້ນທາງ 12B ເພິ່ນໄດ້ກໍ່ສ້າງຫຼາຍແລ້ວບໍ່ບາດນີ້ ດຽວເບິ່ງ ເສັ້ນທາງເສັ້ນນີ້ນີ້ ໃນອະນາຄົດເພິ່ນກໍກະກຽມຈະໄດ້ປູຢາງຫັ້ນແຫຼະພີ່ນ້ອງ ເປັນເສັ້ນທາງຫຼັກໆຂອງນີ້ແຫຼະ ອອກຈາກວຽງເມືອງ. ໂອ້ ງາມບໍ່ລູກ ງາມບໍ່? ທີ່ຈິງແລ້ວກໍບໍ່ໄດ້ຍາກເດ້ເສັ້ນທາງນີ້ ເຫັນບໍ່? ມັນເປັນດິນແດງຢູ່ ແຕ່ວ່າມັນລຽບນະ ຄືວ່າລົດເກັງລົດຫຍັງໄປມາໄດ້ສະດວກຢູ່ ມັນກໍບໍ່ໄດ້ເປັນກະບຸກກະຝາບ ແຕ່ວ່າຂີ່ໄປກໍນິ້ມດີນີ້ ນິ້ມນຸ້ມດີ ຊົມໄປນຳ. ໂອ້ ຮອດສີ່ແຍກບ່ອນເພິ່ນເຮັດທາງແລ້ວ ນີ້ ໄປເບິ່ງກ່ອນ ໄປເບິ່ງກ່ອນ ເສັ້ນທາງໝາຍເລກ 12 ພີ່ນ້ອງ ເພິ່ນໄດ້ມີການກໍ່ສ້າງຮອດຈຸດໃດແບບໃດລະ ໄປເບິ່ງໃກ້ໆກ່ອນ. ນີ້ເພິ່ນກໍໄດ້ເທອອກມາໄດ້ເກືອບ 25 ແມັດພີ່ນ້ອງ ນີ້ ເອົາ ເບິ່ງມາທາງມື້ນີ້ ເປັນສີ່ແຍກເສັ້ນທາງໝາຍເລກ 12 ຮອດນີ້ລະ. ໂອ້ ແລ້ວຫຼາຍແລ້ວຕົວນີ້ ເພິ່ນເທແລ້ວເບື້ອງໜຶ່ງແລ້ວຕົວນີ້ນະ ໄປເບິ່ງ ໂອ້ ໄປຊື່ນີ້ກໍໄປເປັນເສັ້ນທາງວຽງເມືອງພີ່ນ້ອງ ຈະໄປຊອດພຸ້ນ ຫຼັກ 8 ທາງເມືອງນະຄອນຫຼວງວຽງຈັນ. ນີ້ໄປນີ້ກໍຈະເຂົ້າໄປໃນເມືອງປະມານ 7 ກິໂລແມັດ ເສັ້ນທາງໝາຍເລກ 12 ທີ່ວ່າເພິ່ນໄດ້ເທຄອນກຣີດແລ້ວສ່ວນໃດສ່ວນໜຶ່ງນີ້ ສ່ວນເບື້ອງນີ້ເພິ່ນເທໄດ້ທັງສອງຂ້າງແລ້ວນະ. ສ່ວນໄປເບື້ອງນີ້ກໍຈະຊອດພຸ້ນແຫຼະ ໄປມະຫາໄຊ ຊອດຊາຍແດນລາວຫວຽດ. ໂອ້ ລົດຕິດເລີຍຈຸດນັ້ນ. ລົດຫຼາຍເດ້ພີ່ນ້ອງ ຈຸດນີ້. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ກໍນຳສະເໜີວິດີໂອຕອນນີ້ຈະຂໍຈົບພຽງເທົ່ານີ້ ພົບກັນໃໝ່ຕອນຕໍ່ໄປ ຂໍລາກ່ອນ ບາຍບາຍ.